ເອົາ ກໍຖືວ່າມື້ນີ້ກໍເປັນງານບຸນຊ່ວງເຮືອເນາະ ເພິ່ນວ່າເປັນມ່ວນຄຶກຄັກເປັນພິເສດຫັ້ນແຫຼະ. ຖືວ່າວົງດົນຕີເຮົາກໍບໍລິການຕັ້ງແຕ່ເຊົ້າເພິ່ນແລ້ວເນາະ ຈາກໜຸ່ມໂຊກໄຊເພິ່ນ. ຕິດຕໍ່ເພິ່ນໄດ້ເດີ ເພິ່ນວ່າງານຜູກຄໍຕໍ່ແຂນ ເປັນງານແຈ່ວງານດອງ ເລັກໆນ້ອຍໆ ມີທັງວົງດົນຕີ ມີທັງໂຄສົກ ມີທັງນັກຮ້ອງເນາະ ເພິ່ນວ່າ. ກໍຖືວ່າຊິຈັດເພງເບົາໆໃຫ້. ໂອ້ ດິນແດນແຂວງແຫ່ງຄວາມຝັນ ສວຍງາມຕະການ ດັ່ງໜຶ່ງເທວັນສັນສ້າງ ສົມຄຳເລົ່າລື ເມືອງຫຼວງພະບາງ ປາສາດວຽງວັງ ແວວວາວສະດຸດຕາ ຢູ່ບ່ອນທີ່ສູງເດັ່ນງາມລ້ຳ ວັດວາອາຮາມ ດັ່ງເມືອງຂວັນເມືອງສະຫງ່າ ຝູງຊົນທົ່ວໄປ ໃຈລ້ວນເມດຕາ ພຸດທະສາສະໜານຳພາສຸກສັນ ດິນແດນແຫ່ງຄວາມວິໄລ ຫຼຽວແລທີ່ໃດ ຊວນຈິດໃຈເບີກບານ ເດີນທ່ຽວຊົມພິລົມສຳລານ ພົບເຫັນແຕ່ຮອຍຍິ້ມນັ້ນ ພາຝັນຊຶ້ງຕຶງໃຈ ຖິ່ນແດນໃດໃສຈະປຽບເໝືອນ ຝັງໃຈຕິດເຕືອນ ບໍ່ອາດຫຼົງເລືອນລືມໄດ້. ຍິ້ມນາງແນບຕຶງ ຊາບຊຶ້ງຫຼືໄທ ມີຄ່າຄວາມໝາຍໄມຕີຕໍ່ກັນ. ອໍ ມາໄດ້ເຈົ້າ ມາເຖິງໃໝ່ ໄດ້ ມາເລີຍ ມາເລີຍ. ເອົາ ກໍຖືວ່າມີບັນຫາໜ້ອຍໜຶ່ງ ເພາະວ່າທາງເຂົ້າທາງອອກນີ້ແຫຼະ ທັງມ່ວນແດ່ ທັງບໍລິການລົດອອກລົດເຂົ້າແດ່ມື້ນີ້. ດິນແດນແຫ່ງຄວາມວິໄລ ຫຼຽວແລທີ່ໃດ ຊວນຈິດໃຈເບີກບານ ເດີນທ່ຽວຊົມພິລົມສຳລານ ພົບເຫັນແຕ່ຮອຍຍິ້ມນັ້ນ ພາຝັນຊຶ້ງຕຶງໃຈ ຖິ່ນແດນໃດໃສຈະປຽບເໝືອນ ຝັງໃຈຕິດເຕືອນ ບໍ່ອາດຫຼົງເລືອນລືມໄດ້. ຍິ້ມນາງແນບຕຶງ ຊາບຊຶ້ງຫຼືໄທ ມີຄ່າຄວາມໝາຍໄມຕີຕໍ່ກັນ. ເອົາ ຖືວ່າເພິ່ນກໍບໍລິການຮ້ອງເພງແດ່ ບໍລິການລົດເຂົ້າລົດອອກແດ່ເນາະ ຖືວ່າເປັນການດີ ມື້ນີ້ໄດ້ທັງສອງຢ່າງ. ບໍລິການກັນໄປ ມ່ວນຊື່ນກັນໄປເນາະ ຖືວ່າງານບ້ານເຮົາເອງດອກມື້ນີ້ ກໍເປັນເຢັນໆແຕ່ເຊົ້າ ເພິ່ນລະເຈົ້າພາບເພິ່ນວ່າ ຄັນນ້ຳກ້ອນຍັງມີລະເຢັນ ເພິ່ນວ່າ ຄັນນ້ຳກ້ອນບໍ່ມີນີ້ຮ້ອນຢ່າງດຽວເດີເນາະ ບັດນີ້ເນາະ. ເອົາ ກໍຂອບອົກຂອບໃຈເຈົ້າພາບເພິ່ນເນາະ ອຸ່ນເຄື່ອງໄປຫຼາຍເພງແລ້ວເນາະ.